ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 9 ມິຖຸນາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ລາວ-ມາເລເຊຍ ເສີມສ້າງສາຍພົວພັນ ແລະ ການຮ່ວມມື. ໃນອາທິດທີ່ຜ່ານມາ, ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນສານສູງສຸດແຫ່ງປະເທດມາເລເຊຍ, ນຳໂດຍທ່ານນາງ ຕຸນ ແຕງກຶ ໄມມູນ ບິນ ຕຣວນມັດ ປະທານສານສູງສຸດແຫ່ງປະເທດມາເລເຊຍ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ ວັນທີ 3 ຫາ 6 ມິຖຸນາ 2025. ໂອກາດນີ້, ທ່ານນາຍົກລັດຖະມົນຕີໄດ້ສະແດງຄວາມຕ້ອນຮັບຊົມເຊີຍຕີລາຄາສູງຕໍ່ທ່ານນາງ ຕຸນ ແຕງກຶ ໄມມູນ ບິນ ຕຣວນມັດ ພ້ອມດ້ວຍຄະນະທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວຄັ້ງນີ້, ເຊິ່ງເປັນການປະກອບສ່ວນເສີມສ້າງສາຍພົວພັນຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງລາວ ແລະ ມາເລເຊຍ, ເວົ້າລວມ, ເວົ້າສະເພາະ ກໍຄືສອງສານປະຊາຊົນສູງສຸດລາວ ແລະ ສານສູງສຸດມາເລເຊຍ ທີ່ມີມາແຕ່ດົນນານແລ້ວນັ້ນ ໃຫ້ນັບມື້ແຕກດອກອອກຜົນຍິ່ງຂຶ້ນ. ພ້ອມນີ້, ທ່ານນາຍົກລັດຖະມົນຕີຍັງໄດ້ຊຸກຍູ້ໃຫ້ສອງອົງການສືບຕໍ່ເພີ່ມທະວີການພົວພັນຮ່ວມມື ແລະ ແລກປ່ຽນດ້ານວິຊາການນຳກັນຕື່ມອີກ. ຕອນທ້າຍ, ທ່ານນາງ ຕຸນ ແຕງກຶ ໄມມູນ ບິນ ຕຣວນມັດ ຕາງໜ້າຄະນະ ໄດ້ກ່າວສະແດງຄວາມຂອບໃຈຕໍ່ທ່ານນາຍົກລັດຖະມົນຕີ ທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນ. ພ້ອມນີ້ຍັງໄດ້ແຈ້ງຈຸດປະສົງໃນການມາຢ້ຽມຢາມເຮັດວຽກຢູ່ລາວ ແລະ ຜົນສຳເລັດໃນການພົບປະສອງຝ່າຍຄັ້ງນີ້ ໃຫ້ທ່ານນາຍົກລັດຖະມົນຕີຊາບອີກດ້ວຍ. ປະກາດປັບປຸງບຸກຄະລາກອນຂອງລັດຖະບານ. ວັນທີ 6 ມິຖຸນາ 2025, ທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ ໄດ້ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບການປັບປຸງບຸກຄະລາກອນຂອງລັດຖະບານ ໂດຍອີງຕາມມະຕິຂອງສະບັບເລກທີ 164/ຄປຈ ລົງວັນທີ 6 ມິຖຸນາ 2025, ກອງປະຊຸມວິສາມັນຄະນະປະຈຳສະພາແຫ່ງຊາດ ວັນທີ 6 ມິຖຸນາ 2025 ກ່ຽວກັບການຮັບຮອງເອົາຄຳສະເໜີຂອງນາຍົກລັດຖະມົນຕີ ກ່ຽວກັບການຍົກຍ້າຍ, ແຕ່ງຕັ້ງ ແລະ ການພັກການເຂົ້າຮັບອຸດໜູນບຳນານຂອງສະມາຊິກລັດຖະບານ, ໂດຍເຫັນດີຮັບຮອງເອົາການຍົກຍ້າຍ ແລະ ແຕ່ງຕັ້ງຄືນໃໝ່ສະມາຊິກລັດຖະບານຈຳນວນເກົ້າທ່ານ, ຍິງສອງທ່ານ, ແຕ່ງຕັ້ງທ່ານ ທອງສະລິດ ມັງໜໍ່ເມກ ຄະນະເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ເປັນລັດຖະມົນຕີກະຊວງສຶກສາທິການ ແລະ ກິລາ, ຍົກຍ້າຍທ່ານ ເພັດ ພົມພິພັກ ກຳມະການສູນກາງພັກ, ລັດຖະມົນຕີກະຊວງແຜນການ ແລະ ການລົງທຶນ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການສູນກາງພັກ, ແຕ່ງຕັ້ງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ ເປັນລັດຖະມົນຕີກະຊວງການເງິນ, ຍົກຍ້າຍທ່ານ ວິໄລວົງ ບຸດດາຄຳ ກຳມະການສູນກາງພັກ, ລັດຖະມົນຕີກະຊວງພາຍໃນ ໄປຮັບໜ້າທີ່ໃໝ່ຢູ່ຄະນະຈັດຕັ້ງສູນກາງພັກ, ຍົກຍ້າຍ ແລະ ແຕ່ງຕັ້ງທ່ານນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ, ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເປັນຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຍົກຍ້າຍ ແລະ ແຕ່ງຕັ້ງທ່ານ ໂພໄຊ ໄຊຍະສອນ ກຳມະການສູນກາງພັກ, ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ເປັນລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຍົກຍ້າຍ ແລະ ແຕ່ງຕັ້ງທ່ານນາງ ໃບຄຳ ຂັດທິຍະ ກຳມະການສູນກາງພັກ, ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ເປັນລັດຖະມົນຕີກະຊວງສາທາລະນະສຸກ, ແຕ່ງຕັ້ງທ່ານ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ເປັນລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ແຕ່ງຕັ້ງທ່ານ ມາໄລທອງ ກົມມະສິດ ກຳມະການສຳຮອງສູນກາງພັກ ເປັນລັດຖະມົນຕີກະຊວງອຸດສາຫະກຳການຄ້າ. ພ້ອມນີ້ຍັງໄດ້ເຫັນດີໃຫ້ສະມາຊິກລັດຖະບານຈຳນວນສອງທ່ານ ຄື ທ່ານ ພຸດ ສິມມະລາວົງ ກຳມະການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ທ່ານ ບຸນແຝງ ພູມມະໄລສິດ ກຳມະການສູນກາງພັກ, ລັດຖະມົນຕີກະຊວງສາທາລະນະສຸກ ອອກພັກການຮັບອຸດໜູນບຳນານ. ເທເບຕົງ ເຊື່ອມຕໍ່ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ. ພິທີເທເບຕົງ ເຊື່ອມຕໍ່ຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຈັດຂຶ້ນໃນອາທິດທີ່ຜ່ານມາ, ໂດຍມີທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ທ່ານ ສຸລິຍະ ຈຶ່ງລຸງເຮືອງກິດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຄົມມະນາຄົມແຫ່ງລາຊະອານາຈັກໄທ, ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ບັນດາການນຳຂັ້ນສູງທັງສອງຝ່າຍ, ຄະນະນຳກະຊວງ, ແຂວງ, ເມືອງ ເຂົ້າຮ່ວມ. ໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ແມ່ນໜຶ່ງໃນໂຄງການທີ່ເປັນສັນຍະລັກແຫ່ງການຮ່ວມມືລະຫວ່າງສອງຊາດ, ສອງລັດ, ກໍຄືລັດຖະບານລາວ ແລະ ລັດຖະບານໄທ. ໃນການນຳໃຊ້ທ່າແຮງທີ່ຕັ້ງຍຸດທະສາດອັນສຳຄັນຂອງສອງປະເທດຮ່ວມກັນ ພາຍໃຕ້ອະນຸພາກພື້ນລຸ່ມແມ່ນ້ຳຂອງ ຫຼື ອາຊີຕາເວັນອອກສຽງໃຕ້ ເພື່ອໃຫ້ເກີດການເຊື່ອມໂຍງເຊື່ອມຈອດທັງລະດັບພາກພື້ນ ແລະ ສາກົນ, ໂດຍແນໃສ່ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການສົ່ງເສີມທາງດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວ ເວົ້າລວມ. ເວົ້າສະເພາະການໄປມາຫາສູ່ກັນຂອງປະຊາຊົນລະຫວ່າງສອງຊາດ ລາວໄທ ແລະ ໄທລາວ. ພ້ອມນີ້ໂຄງການຍັງເປັນໂຄງການໜຶ່ງທີ່ສຳຄັນ ນອນຢູ່ໃນແຜນປະຕິບັດງານວ່າດ້ວຍການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ. ພ້ອມນີ້ໂຄງການຍັງເປັນໂຄງການໜຶ່ງທີ່ຊ່ວຍປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງລາວ, ໂດຍຕອບສະໜອງໃຫ້ໄປຕາມຍຸດທະສາດການພັດທະນາພື້ນຖານໂຄງລ່າງ ເພື່ອຫັນປະເທດລາວຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ ໃຫ້ກາຍເປັນປະເທດເຊື່ອມໂຍງເຊື່ອມຈອດຂອງພາກພື້ນສາກົນ. ໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ມີຄວາມຍາວທັງໝົດ 1,350 ແມັດ, ເບື້ອງລາວມີຄວາມຍາວ 535 ແມັດ ແລະ ເບື້ອງໄທມີຄວາມຍາວ 815 ແມັດ, ມີຄວາມກວ້າງ 17.40 ແມັດ, ມີສອງຊ່ອງຈະລາຈອນ, ມີດອນກາງທາງ ແລະ ມີທາງຄົນຍ່າງສອງເບື້ອງ. ໂຄງສ້າງຂອງຂົວຊ່ວງເທິງບົກ ເປັນປະເພດຂົວເບຕົງອັດແຮງ ແລະ ໂຄງສ້າງຂົວຊ່ວງກາງນ້ຳ ເປັນປະເພດຂົວແຂວນຄຶ່ງດ້ວຍສາຍກາບ. ຕໍ່ມາໃນເດືອນພະຈິກ 2020 ໄດ້ເຊັນສັນຍາກັບຜູ້ຮັບເໝົາກໍ່ສ້າງຂົວເບື້ອງລາວ ໂດຍແມ່ນບໍລິສັດນະພາກໍ່ສ້າງຈຳກັດ ໃນມູນຄ່າສັນຍາທັງໝົດ 420.5 ລ້ານກວ່າບາດ. ໃນໄລຍະການກໍ່ສ້າງ 36 ເດືອນ ແລະ ສັນຍາທີ 2 ການກໍ່ສ້າງທາງເຊື່ອມຕໍ່ເຂົ້າຂົວ ແລະ ອາຄານດ່ານກວດຄົນເຂົ້າອອກເມືອງ ແລະ ສິ່ງອຳນວຍຄວາມສະດວກດ້ານຕ່າງໆ ໂດຍບໍລິສັດສະຫຼອງກໍ່ສ້າງຈຳກັດປະເທດໄທ ຮ່ວມກັບບໍລິສັດວິສະວະກຳກໍ່ສ້າງສາກົນທັນສະໄໝຈຳກັດຜູ້ດຽວ ປະເທດລາວ ໃນມູນຄ່າ 866 ລ້ານບາດ. ໃນໄລຍະເວລາການກໍ່ສ້າງ 30 ເດືອນ, ການກໍ່ສ້າງໄດ້ເລີ່ມລົງມືໃນຕົ້ນເດືອນມັງກອນ 2021 ຊຶ່ງໜ້າວຽກສ່ວນໃຫຍ່ກໍ່ສ້າງສຳເລັດໃນທ້າຍເດືອນພຶດສະພາ 2025. ໂຄງການໄດ້ຮັບການສະໜັບສະໜູນທຶນກູ້ຢືມດອກເບ້ຍຜ່ອນຜັນ, ດອກເບ້ຍຕ່ຳ ຈາກສຳນັກງານຄວາມຮ່ວມມືເພື່ອການພັດທະນາເສດຖະກິດກັບປະເທດເພື່ອນບ້ານ ປະເທດໄທ ໃນມູນຄ່າ 1.38 ຕື້ບາດ, ຊຶ່ງເຫັນວ່າເປັນການຊ່ວຍເຫຼືອທີ່ມີຄຸນຄ່າ ແລະ ມີປະສິດທິຜົນສູງ, ເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ, ດຶງດູດການລົງທຶນ ແລະ ການທ່ອງທ່ຽວຂອງລາວ. ໃນເວລາດຽວກັນ, ຍັງເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ກາຍເປັນປະເທດເຊື່ອມໂຍງເຊື່ອມຈອດຂອງພາກພື້ນສາກົນ ປາກົດຜົນເປັນຈິງ. ມາຮອດປັດຈຸບັນ, ສັນຍາການກໍ່ສ້າງຂົວນ້ຳຂອງເບື້ອງລາວ ຄວາມຍາວ 535 ແມັດ ມີຄວາມຄືບໜ້າທັງໝົດ 98.4 ສ່ວນຮ້ອຍ. ສ່ວນສັນຍາການກໍ່ສ້າງທາງເຊື່ອມຕໍ່ເຂົ້າຂົວ ຄວາມຍາວ 2,775 ແມັດ ແລະ ອາຄານດ່ານກວດຄົນເຂົ້າອອກເມືອງ ລວມທັງສິ່ງອຳນວຍຄວາມສະດວກຕ່າງໆ ໄດ້ສຳເລັດ 100 ສ່ວນຮ້ອຍ ແລະ ຄາດວ່າຂົວແຫ່ງນີ້ຈະເປີດນຳໃຊ້ຢ່າງເປັນທາງການໃນທ້າຍປີ 2025. ຜົນສຳເລັດຂອງໂຄງການທີ່ກ່າວມານັ້ນ ແມ່ນໝາກຜົນຕົວຈິງທີ່ຢັ້ງຢືນວ່າ ການພົວພັນຮ່ວມມືລະຫວ່າງສອງຊາດ, ສອງລັດ ແລະ ປະຊາຊົນສອງຊາດ ລາວ-ໄທ ແມ່ນພວມໄດ້ຮັບການເພີ່ມພູນຄູນສ້າງ ແລະ ເຕີບໃຫຍ່ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ. ໃນໂອກາດນີ້ໄດ້ມີພິທີລົງນາມຂໍ້ຕົກລົງລະຫວ່າງລັດຖະບານລາວກັບລັດຖະບານໄທ ວ່າດ້ວຍກຳມະສິດການນຳໃຊ້, ການບໍລິຫານ ແລະ ການບົວລະບັດຮັກສາ ຂົວມິດຕະພາບລາວ-ໄທແຫ່ງທີ 5. ລັດຖະມົນຕີການຕ່າງປະເທດຕ້ອນຮັບທູດຮົງກາລີ. ໃນທ້າຍອາທິດຜ່ານມາ, ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ດາໂລ ຕໍກັສ ເອກອັກຄະລັດຖະທູດແຫ່ງຮົງກາລີປະຈຳລາວ. ໂອກາດນີ້, ທ່ານລັດຖະມົນຕີໄດ້ສະແດງຄວາມຍິນດີຕ້ອນຮັບທ່ານທູດຮົງກາລີພ້ອມດ້ວຍຄະນະ ແລະ ສະແດງຄວາມຮູ້ບຸນຄຸນຕໍ່ການຊ່ວຍເຫຼືອອັນລ້ຳຄ່າຂອງລັດຖະບານ ແລະ ປະຊາຊົນຮົງກາລີຕະຫຼອດມາ. ນອກນັ້ນ, ສອງຝ່າຍຍັງໄດ້ຕີລາຄາສູງຕໍ່ການພົວພັນ ແລະ ການຮ່ວມມືອັນດີທີ່ມີມູນເຊື້ອມາແຕ່ດົນນານ ລະຫວ່າງລາວກັບຮົງກາລີ, ບົນພື້ນຖານການເປັນຄູ່ຮ່ວມມືຍຸດທະສາດ, ພ້ອມທັງສະແດງຄວາມຍິນດີທີ່ຈະສືບຕໍ່ເຮັດວຽກຮ່ວມກັນ ເພື່ອຊຸກຍູ້ສົ່ງເສີມການພົວພັນຮ່ວມມືລະຫວ່າງລາວກັບຮົງກາລີໃຫ້ນັບມື້ນັບແຕກດອກອອກຜົນຍິ່ງໆຂຶ້ນ. ທ່ານທູດໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງສະແດງຄວາມຢືນຢັນທີ່ຈະເຮັດສຸດຄວາມສາມາດໃນການເປັນຂົວຕໍ່ປະກອບສ່ວນເຂົ້າໃນການສືບຕໍ່ເສີມຂະຫຍາຍການພົວພັນຮ່ວມມືລະຫວ່າງລາວກັບຮົງກາລີ, ໂດຍສະເພາະການແລກປ່ຽນ, ການຢ້ຽມຢາມເຊິ່ງກັນແລະກັນ, ການພົວພັນຮ່ວມມືໃນດ້ານຕ່າງໆ ທີ່ສອງຝ່າຍມີທ່າແຮງຮ່ວມກັນ ເປັນຕົ້ນ ດ້ານການສຶກສາ, ກະສິກຳ, ການທ່ອງທ່ຽວ ແລະ ອື່ນໆ. ພ້ອມນີ້, ສອງຝ່າຍເຫັນດີສືບຕໍ່ສຶກສາຄວາມເປັນໄປໄດ້ ເພື່ອເສີມຂະຫຍາຍການຮ່ວມມືດ້ານເສດຖະກິດ ແລະ ການຄ້າໃຫ້ຫຼາຍຂຶ້ນກວ່າເກົ່າ, ເຊິ່ງລາວສ້າງຕັ້ງສາຍພົວພັນກັບຮົງກາລີ ວັນທີ 12 ກັນຍາ 1962. ກອງປະຊຸມໃຫຍ່ຄັ້ງທີ 8 ອົງຄະນະພັກເມືອງສີສັດຕະນາກ ອັດລົງດ້ວຍຜົນສຳເລັດ. ກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນອົງຄະນະພັກເມືອງສີສັດຕະນາກ ນະຄອນຫຼວງວຽງຈັນ ດຳເນີນມາເປັນເວລາ 2 ວັນ, ຮອດວັນທີ 6 ມິຖຸນາ 2025 ທີ່ຜ່ານມາ, ອັດລົງດ້ວຍຜົນສຳເລັດ, ໂດຍເປັນປະທານຂອງສະຫາຍ ເດດສົງຄາມ ທຳມະວົງ ຄະນະປະຈຳພັກນະຄອນຫຼວງວຽງຈັນ, ເລຂາພັກເມືອງ, ເຈົ້າເມືອງສີສັດຕະນາກ, ມີສະຫາຍ ຊົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ, ເລຂາ, ຮອງເລຂາພັກເມືອງອ້ອມຂ້າງ, ຫົວໜ້າພະແນກ, ແຂກຖືກເຊີນ ແລະ ຜູ້ແທນສົມບຸນເຂົ້າຮ່ວມ. ໃນກອງປະຊຸມ, ຜູ້ແທນສົມບຸນໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກເອົາຄະນະບໍລິຫານງານພັກເມືອງຊຸດໃໝ່ ບົນພື້ນຖານມາດຕະຖານເງື່ອນໄຂທີ່ກຳນົດໄວ້, ຊຶ່ງມີຜູ້ອອກຮັບສະໝັກເລືອກຕັ້ງ 32 ສະຫາຍ, ຍິງ 7 ສະຫາຍ, ເລືອກເອົາ 27 ສະຫາຍ, ຍິງ 5 ສະຫາຍ. ໃນກອງປະຊຸມຄັ້ງປະຖົມມະເລິກໄດ້ເປັນເອກະສັນກັນຢ່າງສົມບູນ, ເລືອກຕັ້ງເອົາຄະນະພັກ, ປະທານ, ຮອງປະທານອົງການກວດກາພັກລັດ, ເລຂາ, ຮອງເລຂາຄະນະພັກ, ຄະນະປະຈຳພັກ 9 ສະຫາຍ, ຍິງ 1 ສະຫາຍ. ໃນນັ້ນເລືອກໄດ້ສະຫາຍ ເດດສົງຄາມ ທຳມະວົງ ເປັນເລຂາພັກເມືອງ, ສະຫາຍ ທິນນະກອນ ທອງຄຳ ເປັນຮອງເລຂາຄະນະພັກເມືອງ, ສະຫາຍ ສິດປະເສີດ ອຸເທນທະປັນຍາ ເປັນຮອງເລຂາຄະນະພັກເມືອງ ທັງເປັນປະທານຄະນະກວດກາພັກ, ສະຫາຍ ສີສະຫວ່າງ ວັດທະນາໄຊ ແລະ ສະຫາຍ ບຸນແປງ ປະກອບເລີດ ເປັນຮອງປະທານຄະນະກວດກາພັກ. ນອກຈາກນີ້, ກອງປະຊຸມໄດ້ປ່ອນບັດເລືອກເອົາຜູ້ແທນສົມບູນ 19 ສະຫາຍ, ຍິງ 2 ສະຫາຍ ແລະ ຜູ້ແທນສຳຮອງ ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ໂອກາດນີ້, ສະຫາຍ ຊົງເລົ່າ ຍົງນູ ໄດ້ໂອ້ລົມໃຫ້ທິດຊີ້ນຳບາງບັນຫາສຳຄັນຕໍ່ຄະນະບໍລິຫານງານພັກເມືອງຊຸດໃໝ່ ຄື ຄະນະພັກຂັ້ນຕ່າງໆ ຕ້ອງຖືສຳຄັນການຄົ້ນຄວ້າ, ເຊື່ອມຊຶມ, ກຳແໜ້ນ ແລະ ຮູ້ຜັນຂະຫຍາຍແນວທາງ, ນະໂຍບາຍ, ມະຕິ, ຄຳສັ່ງ, ນິຕິກຳຕ່າງໆ ຂອງຄະນະພັກຂັ້ນເທິງຢ່າງປະດິດສ້າງ, ເອົາໃຈໃສ່ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ, ຕ້ອງຖືເອົາວຽກງານນີ້ເປັນກົກ, ເປັນຄວາມຮັບຜິດຊອບໂດຍກົງຂອງຄະນະພັກທຸກຂັ້ນ, ທຸກຂະແໜງການ, ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດຂອງສະມາຊິກພັກ, ພະນັກງານ ແລະ ປະຊາຊົນບັນດາເຜົ່າຊັ້ນຄົນ ໃຫ້ຮັບຮູ້ເຂົ້າໃຈແນວທາງນະໂຍບາຍຂອງພັກ ແລະ ກົດໝາຍຂອງລັດຢ່າງກວ້າງຂວາງ, ເອົາໃຈໃສ່ວຽກການປ້ອງກັນຊາດ, ປ້ອງກັນຄວາມສະຫງົບ, ເພີ່ມທະວີຄວາມສາມາດຈັດຕັ້ງນຳພາຂອງຄະນະພັກ, ໜ່ວຍພັກ, ອົງການປົກຄອງ, ອົງການຈັດຕັ້ງມະຫາຊົນໃຫ້ໜັກແໜ້ນ, ເຂັ້ມແຂງ, ທຽບທັນກັບໜ້າທີ່ການເມືອງໃນໄລຍະໃໝ່, ສາມາດນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງອົງຄະນະພັກຕົນທີ່ວາງອອກ, ເອົາໃຈໃສ່ນຳພາການພັດທະນາເມືອງສີສັດຕະນາກ ໃຫ້ເປັນເມືອງເຂັ້ມແຂງຮອບດ້ານ, ເປັນເມືອງບໍລິການທີ່ຂະຫຍາຍຕົວ, ເປັນເມືອງໜ້າຢູ່, ມີຄວາມສະຫງົບ, ສະອາດ, ສີຂຽວ, ປະຊາຊົນມີຄວາມສາມັກຄີເປັນປຶກແຜ່ນ. ສ້າງເມືອງໃຫ້ກາຍເປັນຫົວໜ່ວຍງົບປະມານໜຶ່ງຂອງນະຄອນຫຼວງວຽງຈັນ, ຮັບປະກັນການຈັດເກັບລາຍຮັບງົບປະມານ ແລະ ປະຕິບັດພັນທະຕໍ່ນະຄອນຫຼວງວຽງຈັນ, ຍູ້ແຮງການພັດທະນາການສຶກສາ, ແກ້ໄຂບັນຫາທາງສັງຄົມ, ເສີມສ້າງປະຊາທິປະໄຕ, ສຸມໃສ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມໃຫ້ຫຼຸດລົງ, ສຸມໃສ່ບັນຫາທີ່ເປັນສິ່ງທ້າທາຍ ຄືການສ້າງຕັ້ງຕາແສງ. ສຳລັບບັນດາສະຫາຍໃນຄະນະພັກຊຸດໃໝ່ທີ່ໄດ້ຮັບການເລືອກຕັ້ງໃນກອງປະຊຸມ, ລ້ວນແຕ່ແມ່ນຜູ້ທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກຜູ້ແທນກອງປະຊຸມໃຫຍ່, ຈົ່ງຮີບຮ້ອນແບ່ງງານ, ແບ່ງຄວາມຮັບຜິດຊອບຢ່າງຈະແຈ້ງ ແລະ ຈັດຕັ້ງນຳພາຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ເປັນແຜນລະອຽດ, ກຳນົດເປັນໂຄງການການນຳພາຂອງຄະນະພັກເມືອງໃນ 5 ປີ. ແຕ່ລະປີມີການຈັດຕັ້ງສຳມະນາ, ນຳພາຈັດຕັ້ງປະຕິບັດ ແລະ ມີການຖອດຖອນບົດຮຽນໃນແຕ່ລະໄລຍະ. ນະຄອນຫຼວງວຽງຈັນ ເປີດການສອບເສັງຈົບຊັ້ນສາຍສາມັນສຶກສາ ມ.4 ມ.7. ພິທີເປີດການສອບເສັງຈົບຊັ້ນສາຍສາມັນສຶກສາ ມ.4 ມ.7 ປະຈຳສົກຮຽນ 2024-2025 ທົ່ວນະຄອນຫຼວງວຽງຈັນ ຈັດຂຶ້ນວັນທີ 6 ມິຖຸນາ 2025 ທີ່ໂຮງຮຽນມັດທະຍົມສຶກສາສົມບູນ ວຽງຈັນ, ມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍເຈົ້າເມືອງ, ຮອງເຈົ້າເມືອງ, ຕາງໜ້າກະຊວງສຶກສາທິການ ແລະ ກິລາ, ທ່ານ ສົມພອນ ສອນດາລາ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແລະ ຮອງຫົວໜ້າພະແນກຜູ້ບໍລິຫານການສຶກສາເກົ້າເມືອງ, ຜູ້ອຳນວຍການໂຮງຮຽນ, ພະນັກງານ, ຄູອາຈານ, ນັກຮຽນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ສົມພອນ ສອນດາລາ ໄດ້ຂຶ້ນລາຍງານສະພາບການຫ້າງຫາກະກຽມໃຫ້ແກ່ການສອບເສັງໃນຄັ້ງນີ້ວ່າ ນະຄອນຫຼວງວຽງຈັນມີໂຮງຮຽນປະຖົມທັງໝົດ 542 ແຫ່ງ, ໃນນັ້ນມີໂຮງຮຽນເອກະຊົນ 209 ແຫ່ງ, ໂຮງຮຽນລັດ 333 ແຫ່ງ, ໂຮງຮຽນທີ່ມີຊັ້ນ ປ.5 ມີ 502 ແຫ່ງ, ນັກຮຽນ ປ.5 ມີ 15,779 ຄົນ, ຍິງ 7,602 ຄົນ. ສົກຮຽນ 2024-2025 ມີສູນສອບເສັງ ປ.5 ທັງໝົດ 59 ສູນ, ຫ້ອງສອບເສັງ 638 ຫ້ອງ, ສະເລ່ຍນັກສອບເສັງ 25 ຄົນຕໍ່ຫ້ອງ. ໂຮງຮຽນມັດທະຍົມສຶກສາທັງໝົດ 205 ແຫ່ງ, ໃນນັ້ນມີໂຮງຮຽນເອກະຊົນ 98 ແຫ່ງ, ໂຮງຮຽນລັດ 107 ແຫ່ງ, ໂຮງຮຽນທີ່ມີຊັ້ນ ມ.4 ມີ 179 ແຫ່ງ, ເພີ່ມຂຶ້ນສີ່ແຫ່ງ, ນັກຮຽນ ມ.4 ມີ 11,391 ຄົນ, ຍິງ 5,988 ຄົນ ແລະ ໂຮງຮຽນທີ່ມີຊັ້ນ ມ.7 ມີ 118 ແຫ່ງ, ເພີ່ມຂຶ້ນສີ່ແຫ່ງ, ນັກຮຽນ ມ.7 ມີ 9,164 ຄົນ, ຍິງ 4,755 ຄົນ. ການສອບເສັງຈົບຊັ້ນ ມ.4 ວັນທີ 11 ຫາ 13 ມິຖຸນາ 2025 ຈັດເປັນ 29 ສູນສອບເສັງ, ນັກສອບເສັງທັງໝົດ 11,921 ຄົນ, ຍິງ 5,988 ຄົນ, ຫ້ອງສອບເສັງ 558 ຫ້ອງ, ສະເລ່ຍຫ້ອງລະ 20 ຫາ 25 ຄົນ, ແຕ່ລະຫ້ອງນັ່ງໂຕະລະໜຶ່ງຄົນ, ກຳມະການຍາມຫ້ອງທັງໝົດ 1,174 ຄົນ, ເຊິ່ງໄດ້ຈັດຢູ່ແຕ່ລະເມືອງດັ່ງນີ້: ເມືອງຈັນທະບູລີ ຈັດເປັນໜຶ່ງສູນສອບເສັງຢູ່ສູນໂຮງຮຽນມັດທະຍົມສຶກສາວຽງຈັນ, ເມືອງສີໂຄດຕະບອງຈັດເປັນຫ້າສູນສອບເສັງ, ໜຶ່ງສູນມັດທະຍົມສຶກສາຈັນສະຫວ່າງສອງສູນ, ມ.ປາຍທົ່ງປົ່ງສາມສູນ, ມັດທະຍົມສຶກສາຕອນຕົ້ນສີໄຄສີ່ສູນ, ມັດທະຍົມສຶກສາແສງສະຫວ່າງສາມຫາຫ້າສູນ, ມ.ປາຍວຽງຈັນໂຮຈິມິງ ເມືອງໄຊເສດຖາ ຈັດເປັນສີ່ສູນສອບເສັງ, ໜຶ່ງສູນມັດທະຍົມສຶກສາໄຊເສດຖາສອງສູນ, ມັດທະຍົມສຶກສາມິດຕະພາບລາວຫວຽດນາມສາມສູນ, ມ.ປາຍໂນນສະຫວ່າງສີ່ສູນ, ມັດທະຍົມສຶກສານາຄວາຍ ເມືອງສີສັດຕະນາກ ຈັດເປັນສາມສູນສອບເສັງຄື ໜຶ່ງສູນມັດທະຍົມສຶກສາເພຍວັດສອງສູນ, ມັດທະຍົມສຶກສາວິລະຖາວອນສາມສູນ, ມ.ປາຍໂຊກປະຫຼວງ ເມືອງນາຊາຍທອງ ຈັດເປັນສາມສູນສອບເສັງ, ໜຶ່ງສູນມັດທະຍົມສຶກສານາຊາຍທອງສອງສູນ, ມ.ຕົ້ນອີໄລສາມສູນ, ມັດທະຍົມສຶກສາໂພນທອງ ເມືອງໄຊທານີ ມີເຈັດສູນສອບເສັງ, ໜຶ່ງສູນມັດທະຍົມສຶກສາຕານວິໄຊ ສອງສູນມັດທະຍົມສຶກສາສາທິດ ສາມສູນ ມັດທະຍົມສຶກສາດອນນູນ, ສີ່ສູນ ມັດທະຍົມສຶກສາທ່າງ່ອນ, ຫ້າສູນ ມັດທະຍົມສຶກສາໄຜ່ລ້ອມ, ຫົກສູນ ມັດທະຍົມສຶກສາໂພນງາມ, ເຈັດສູນ ມັດທະຍົມສຶກສາທົ່ງມັ່ງ. ເມືອງຫາດຊາຍຟອງຈັດເປັນສອງສູນ, ໜຶ່ງສູນ ມັດທະຍົມສຶກສາສາລະຄາມ, ສອງ ມັດທະຍົມສຶກສາທ່າມ່ວງ. ເມືອງສັງທອງຈັດເປັນໜຶ່ງສູນສອບເສັງຢູ່ມັດທະຍົມສຶກສາສີທອງ. ເມືອງປາກງື່ມຈັດເປັນສາມສູນສອບເສັງ, ໜຶ່ງສູນ ມັດທະຍົມສຶກສານາຝ້າຍ, ສອງສູນ ມັດທະຍົມສຶກສານາຊອນ, ສາມສູນ ມັດທະຍົມສຶກສາສົມສະຫວາດ. ສ່ວນການສອບເສັງຈົບຊັ້ນ ມ.7 ໃນວັນທີ 18 ຫາ 20 ມິຖຸນາ 2025 ຈັດເປັນ 22 ສູນສອບເສັງ, ນັກສອບເສັງທັງໝົດ 9,164 ຄົນ, ຍິງ 1,755 ຄົນ, ຫ້ອງສອບເສັງ 446 ຄົນ, ສະເລ່ຍຫ້ອງລະ 21 ຫາ 25 ຄົນ. ໃນແຕ່ລະຫ້ອງນັ່ງໂຕະລະໜຶ່ງຄົນ, ກຳມະການຍາມຫ້ອງທັງໝົດ 1,231 ຄົນ, ເຊິ່ງໄດ້ຈັດຢູ່ໃນແຕ່ລະເມືອງ. ເມືອງຈັນທະບູລີຈັດເປັນສອງສູນສອບເສັງ, ໜຶ່ງ ມັດທະຍົມສຶກສາວຽງຈັນ, ສອງ ມັດທະຍົມ ມ.ປາຍ ຈັນທະບູລີ. ເມືອງສີໂຄດຕະບອງຈັດເປັນສາມສູນສອບເສັງ, ໜຶ່ງ ມັດທະຍົມສຶກສາຈັນສະຫວ່າງ, ສອງ ມັດທະຍົມ ມ.ປາຍ ທົ່ງໂປ່ງ, ສາມ ມັດທະຍົມ ມ.ປາຍ ວຽງຈັນ ໂຮຈິມິງ. ເມືອງໄຊເສດຖາຈັດເປັນສາມສູນສອບເສັງ, ໜຶ່ງ ມັດທະຍົມສຶກສາໄຊເສດຖາ, ສອງ ມັດທະຍົມສຶກສາໜອງບອນ, ສາມ ມັດທະຍົມສຶກສາໂພນທັນ. ເມືອງສີສັດຕະນາກຈັດເປັນສອງສູນສອບເສັງ, ໜຶ່ງ ມັດທະຍົມຕອນປາຍສີສັດຕະນາກ, ສອງ ມັດທະຍົມຕອນປາຍໂຊກປາຫຼວງ. ເມືອງນາຊາຍທອງຈັດເປັນສອງສູນສອບເສັງ, ໜຶ່ງ ມັດທະຍົມສຶກສານາຊາຍທອງ, ສອງ ມັດທະຍົມສຶກສານາຄາ. ເມືອງໄຊທານີມີຫົກສູນສອບເສັງ, ໜຶ່ງ ມັດທະຍົມສຶກສາທົ່ງມັ່ງ, ສອງ ມັດທະຍົມສຶກສາທ່າງ່ອນ, ສາມ ມັດທະຍົມສຶກສາດອນນູນ, ສີ່ ມັດທະຍົມສຶກສາໄຜ່ລ້ອມ, ຫ້າ ມັດທະຍົມສຶກສາໂພນງາມ, ຫົກ ມັດທະຍົມສຶກສາສາທິດ. ເມືອງຫາດຊາຍທອງຈັດເປັນໜຶ່ງສູນສອບເສັງຢູ່ມັດທະຍົມສຶກສາສາລະຄຳ. ເມືອງສັງທອງຈັດເປັນໜຶ່ງສູນສອບເສັງຢູ່ເມືອງສັງທອງ. ເມືອງປາກງື່ມຈັດເປັນສອງສູນສອບເສັງ, ໜຶ່ງ ມັດທະຍົມສຶກສາສົມສະຫວາດ, ສອງ ມັດທະຍົມສຶກສານາຊອນ. ໂອກາດນີ້, ທ່ານເຈົ້າຄອງນະຄອນຫຼວງວຽງຈັນ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບໃນການຈັດງານການສອບເສັງ ແລະ ທຸກພາກສ່ວນ, ໂດຍສະເພາະຄະນະຜູ້ບໍລິຫານການສຶກສາທຸກຂັ້ນ ໄດ້ເອົາໃຈໃສ່ໃກ້ຊິດ, ຕິດແທດ, ໃຫ້ການຊຸກຍູ້ ເຮັດໃຫ້ສາມາດບັນລຸໄດ້ຕາມແຜນການ. ພ້ອມນັ້ນ, ໃຫ້ຄະນະຮັບຜິດຊອບທຸກພາກສ່ວນ, ກໍຄືຄະນະກຳມະການຍາມຫ້ອງສອບເສັງ, ນັກສອບເສັງທັງໝົດ ຈົ່ງເອົາໃຈໃສ່ດູແລສຸຂະພາບ, ປະຕິບັດລະບຽບການສອບເສັງຢ່າງເຄັ່ງຄັດ, ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ໂດຍສະເພາະນັກສອບເສັງທຸກຄົນ ຈົ່ງພ້ອມກັນຄົ້ນຄວ້າ, ຍາດແຍ່ງຄະແນນການສອບເສັງຄັ້ງນີ້ໃຫ້ໄດ້ຕາມເປົ້າໝາຍທີ່ວາງໄວ້, ເຮັດໃຫ້ການສອບເສັງໃນສົກຮຽນນີ້ມີຜົນງານອັນໂດດເດັ່ນ, ເປັນການປະກອບສ່ວນຮ່ວມສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດທີ່ຈະມາເຖິງນີ້. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຫ້າພາກສ່ວນຂອງຈີນຮ່ວມມືກັນດຳເນີນກິດຈະກຳສົ່ງເສີມລົດພະລັງງານໃໝ່. ເມື່ອບໍ່ດົນມານີ້, ກະຊວງອຸດສາຫະກຳ ແລະ ເຕັກໂນໂລຊີຂໍ້ມູນຂ່າວສານ, ຄະນະກຳມະການການພັດທະນາ ແລະ ປະຕິຮູບແຫ່ງລັດຈີນ, ກະຊວງການຄ້າ ແລະ ກະຊວງພະລັງງານແຫ່ງຊາດຈີນ ໄດ້ອອກແຈ້ງການ ໂດຍຈະຈັດຕັ້ງດຳເນີນກິດຈະກຳສົ່ງເສີມລົດພະລັງງານໃໝ່ລົງສູ່ຊົນນະບົດໃນປີ 2025. ຂ່າວລະບຸວ່າ ກິດຈະກຳດຳເນີນໃນຄັ້ງນີ້ມີຈຸດປະສົງເພື່ອເລັ່ງລັດແກ້ໄຂຈຸດອ່ອນດ້ານການຊົມໃຊ້ພະລັງງານໃໝ່ຢູ່ໃນເຂດຊົນນະບົດ, ສ້າງລະບົບການເດີນທາງແບບສີຂຽວ, ກັກບອນຕ່ຳ, ອັດສະລິຍະ ແລະ ປອດໄພໃຫ້ປະຊາຊົນໃນຊົນນະບົດ. ກິດຈະກຳໃນຄັ້ງນີ້ຈະຄັດເລືອກລົດພະລັງງານໃໝ່ທີ່ສອດຄ່ອງກັບຄວາມຕ້ອງການໃນການນຳໃຊ້ໃນຊົນນະບົດ, ມີຊື່ສຽງດີ ແລະ ມີຄຸນນະພາບທີ່ໜ້າໄວ້ວາງໃຈ. ການຈັດວາງສະແດງ, ທົດລອງຂັບຂີ່ ແລະ ອື່ນໆ, ຈັດຕັ້ງວິສາຫະກິດໃຫ້ມີການບໍລິການສ້ອມແປງ ແລະ ບຳລຸງຮັກສາຫຼັງຈາກການຈຳໜ່າຍ, ວິສາຫະກິດທີ່ໃຫ້ບໍລິສັດ ສາກໄຟ ແລະ ປ່ຽນໝໍ້ໄຟ, ວິສາຫະກິດທີ່ໃຫ້ບໍລິການດ້ານການທະນາຄານ, ເຊິ່ງລວມທັງປະກັນໄພ, ສິນເຊື່ອ, ຮ່ວມລົງສູ່ຊົນນະບົດ ແລະ ຊຸກຍູ້ເຕັກໂນໂລຊີເຊື່ອມຕໍ່ລົດກັບອິນເຕີເນັດ, ສາມາດນຳໃຊ້ຢູ່ໃນເຂດຊົນນະບົດ, ຈັດຕັ້ງປະຕິບັດນະໂຍບາຍຕ່າງໆ ແລະ ຫຼຸດຍົກເວັ້ນອາກອນ, ຈັດຊື້ລົດ, ອາກອນລົດ ແລະ ກຳປັ່ນ. ແມ່ຍິງໃນປະເທດອາກາດຮ້ອນແຮງ ມີອັດຕາເສຍຊີວິດຈາກມະເຮັງເພີ່ມຂຶ້ນ. ຜົນການສຶກສາໃໝ່ໃນພາກພື້ນທີ່ມີຊື່ສຽງ ປະເຊີນກັບຜົນກະທົບຈາກຄວາມຮ້ອນທີ່ຮຸນແຮງເປັນພິເສດ, ພົບວ່າອັດຕາການເສຍຊີວິດຍ້ອນພະຍາດມະເຮັງໃນແມ່ຍິງໄດ້ເພີ່ມຂຶ້ນ, ຊຶ່ງສອດຄ່ອງຕາມທ່າອ່ຽງຂອງອຸນຫະພູມທີ່ເພີ່ມສູງຂຶ້ນໃນບັນດາປະເທດຕາເວັນອອກກາງ ແລະ ອາຟຣິກາເໜືອ ໃນໄລຍະສອງທົດສະວັດທີ່ຜ່ານມາ. ຜົນການສຶກສາເບື້ອງຕົ້ນທີ່ພິມເຜີຍແຜ່ໃນວາລະສານ Frontier in Public Health ແມ່ນອີກໜຶ່ງການຄົ້ນຄວ້າໃນຈຳນວນຫຼາຍຂຶ້ນເລື້ອຍໆ ທີ່ເນັ້ນໃສ່ການຄົ້ນຄວ້າຜົນກະທົບທີ່ອຸນຫະພູມ ແລະ ການປ່ຽນແປງຂອງດິນຟ້າອາກາດທີ່ມີຕໍ່ສຸຂະພາບ. ນັກວິທະຍາສາດໄດ້ສຶກສາຂໍ້ມູນມະເຮັງເຕົ້ານົມ, ມະເຮັງຮັງໄຂ່ມົດລູກ ແລະ ມະເຮັງປາກມົດລູກໃນແມ່ຍິງ 17 ປະເທດ ແລະ ພົບວ່າຈຳນວນຄົນເຈັບ ແລະ ຜູ້ເສຍຊີວິດເພີ່ມຂຶ້ນພຽງເລັກນ້ອຍ. ການເຊື່ອມໂຍງດັ່ງກ່າວໄດ້ເກີດຂຶ້ນເນື່ອງຈາກການປ່ຽນແປງດິນຟ້າອາກາດ ເຮັດໃຫ້ຄວາມສ່ຽງຕໍ່ການເປັນມະເຮັງເພີ່ມຂຶ້ນ ເນື່ອງຈາກລະດັບລັງສີ UV ແລະ ມົນລະພິດທາງອາກາດເພີ່ມຂຶ້ນ. ພະຍາກອນອາກາດປະຈຳວັນທີ 9 ມິຖຸນາ 2025. ຮ່ອງຄວາມກົດດັນຕ່ຳຍັງສືບຕໍ່ຜ່ານຜ່າຢູ່ເຂດພາກເໜືອ ລົງຫາພາກກາງຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຮ້ອນຫາຮ້ອນອ້າວຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍໃນແຕ່ລະພາກ ແລະ ຕົກປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ແຂວງພາກກາງ ແລະ ພາກໃຕ້ຕື່ມອີກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 9 ຫາ 7 ໂມງຂອງວັນທີ 10 ມິຖຸນາ 2025. ພາກເໜືອດ້ານຕາເວັນອອກ ອາກາດຮ້ອນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 20 ຫາ 34 ອົງສາ. ພາກເໜືອດ້ານຕາເວັນຕົກ ອາກາດຮ້ອນຫາຮ້ອນອ້າວ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 23 ຫາ 40 ອົງສາ. ນະຄອນຫຼວງວຽງຈັນ ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍ, ອຸນຫະພູມລະຫວ່າງ 27 ຫາ 35 ອົງສາ. ພາກກາງ ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 22 ຫາ 36 ອົງສາ. ແຂວງໄຊສົມບູນ ອາກາດຮ້ອນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍ, ອຸນຫະພູມລະຫວ່າງ 21 ຫາ 33 ອົງສາ. ພາກໃຕ້ ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 20 ຫາ 36 ອົງສາ. ສຳລັບເຂດພູພຽງບໍລິເວນ ອາກາດເຢັນ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍ, ອຸນຫະພູມລະຫວ່າງ 17 ຫາ 28 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ, ແສງຄຳ ຈັນທະວົງ ພ້ອມດ້ວຍ ອຸເລວັນ ແສງພະຈັນ ອ່ານ. ສະບາຍດີ.